ສະບາຍດີເນາະ, ມື້ນີ້ກໍມາພົບກັນອີກເຊັ່ນເຄີຍເນາະ ກັບຄືໄດ້ຮຽນພື້ນຖານການນຳໃຊ້ Excel 2016 ເນາະ. ສຳລັບຫົວຂໍ້ທີ່ເຮົາຈະຮຽນມື້ນີ້ເນາະ ກໍຈະເປັນຫົວຂໍ້ການພິມເອກະສານເນາະ ຫຼືວ່າປິ່ນເອກະສານເນາະ, ການປິ່ນເອກະສານ. ກ່ອນອື່ນເບິດ ເຮົາເປີດໄຟລ໌ຂຶ້ນມາເນາະ, ໄຟລ໌ທີ່ເຮົາຕ້ອງການປິ່ນເນາະ. ຖ້າຕ້ອງການປິ່ນກໍຄືໃຫ້ເຮົາເລື່ອນເມົາສ໌ໄປທີ່ແຖບຊ້າຍມືເບື້ອງເທິງເນາະ, ຄລິກໄປທີ່ໄຟລ໌ ຄລິກໄປທີ່ໄຟລ໌ເນາະ, ກໍຈະມີກຸ່ມເມນູຫຍັງຕ່າງໆຂຶ້ນມາຢູ່ນີ້ເນາະ ທີ່ເຮົາໃຊ້ງານເນາະ. ໃຫ້ເຮົາເລືອກລົງມາທີ່ Print ເນາະ, Print ຈະຂຶ້ນມາໃນລັກສະນະນີ້ເນາະ. ໃນກຸ່ມເຄື່ອງມືຊ້າຍມືຕົວນີ້ນີ້ ຄືຈະເປັນເຄື່ອງມືໃນການຕັ້ງຄ່າໃນການປິ່ນເນາະ. ອັນນີ້ກໍຈະເປັນໜ້າຕ່າງເອກະສານທີ່ເຮົາຕ້ອງການປິ່ນເນາະ ປະມານນີ້. ສ່ວນເທິງນີ້ເນາະ, ສ່ວນເທິງນີ້ກໍຈະແມ່ນຈຳນວນເຈ້ຍທີ່ເຮົາຕ້ອງການເນາະ, ເຮົາຕ້ອງການຈັກໃບເນາະ. ສົມມຸດວ່າມີເອກະສານຕົວນີ້ເນາະ, ເຮົາຊິປິ່ນ 10 ໃບ ກໍໃສ່ເປັນ 10 ໄປເລີຍເນາະ, ໃສ່ຈຳນວນ. ສ່ວນທີສອງເນາະ, ສ່ວນນີ້ກໍຈະເປັນ ຄືເຮົາເລືອກປຣິນເຕີເນາະ, ສຳລັບເລືອກເຄື່ອງພິມເນາະ ວ່າຊິເອົາເຄື່ອງພິມຕົວໃດເນາະ. ໃນທີ່ນີ້ກໍຄື ສົມມຸດວ່າເຄື່ອງນີ້ອອນລາຍຢູ່ເນາະ, ຕ້ອງເບິ່ງວ່າເຄື່ອງອອນລາຍບໍ່ເນາະ. ສັງເກດເບິ່ງວ່າເຄື່ອງອອນລາຍຫຼືບໍ່ເນາະ. ຖ້າເຄື່ອງຕົວໃດທີ່ບໍ່ໄດ້ອອນລາຍ ມັນຈະເປັນຂຶ້ນຄຳວ່າອອຟລາຍເນາະ, ຖ້າມັນບໍ່ສາມາດຄອນເນັກໄດ້. ຖ້າເຄື່ອງໃດທີ່ຄອນເນັກໄດ້ ມັນກໍຈະຂຶ້ນຄຳວ່າເຣດດີ້ ສັງເກດເບິ່ງເນາະ. ປະມານນີ້. ຕໍ່ມາໃນສ່ວນນີ້ເນາະ, ສ່ວນນີ້ກໍຈະເປັນ ເອີ້ນວ່າເປັນ Print Active Sheet ເນາະ. ຕົວນີ້ນີ້ ຄັນສົມມຸດວ່າເຮົາເລືອກຊີດທີໜຶ່ງເນາະ ໃນການປິ່ນ ມັນກໍຈະອອກມາສະເພາະຊີດທີ່ເຮົາເລືອກ. ຖ້າຕ້ອງການເລືອກປິ່ນຫຼາຍໆຊີດເນາະ ກໍສາມາດເລືອກໄດ້ເນາະ. ຕົວຢ່າງ ຄລິກລົງມາປຶບ ເລືອກເປັນ Print Entire Workbook ເນາະ, ກໍຄືປິ່ນທັງໝົດ workbook ປະມານນີ້ປຶບເນາະ. ກ່ອນທີ່ຈະເລືອກເນາະ ເມື່ອກີ້ນີ້ມັນມີໜ້າດຽວເນາະ, ສັງເກດເບິ່ງຢູ່ລຸ່ມນີ້. ດຽວເຮົາກັບໄປປ່ຽນເປັນຕົວ Active Sheet ກໍແລ້ວກັນ. ມັນຈະມີໜ້າດຽວເນາະ. ຖ້າເຮົາເລືອກເປັນລັກສະນະເມື່ອກີ້ນີ້ ມັນກໍຈະເລືອກທຸກໜ້າທີ່ມີຂໍ້ມູນເນາະ. ຕົວຢ່າງເຮົາ next ໄປປຶບ ເບິ່ງໜ້າທີສອງ ໜ້າທີສາມ ປະມານນີ້ເນາະ. ໂອເຄ ນີ້ຄືຂໍ້ມູນຂອງເຮົາທີ່ມີຢູ່. ຕໍ່ມາສ່ວນນີ້ເນາະ ມັນຈະບອກ Print One Sheet ເນາະ, ກໍຄືເລືອກເປັນຊີດດຽວປະມານນີ້ ເລືອກສະເພາະຊີດໃດຊີດໜຶ່ງປະມານນີ້ເນາະ. ກໍສາມາດເລືອກໄດ້. ຕໍ່ມາໃນສ່ວນຂອງຕົວນີ້ນີ້ ຄືເປັນແບບປິ່ນຫຼາຍໆໃບເນາະ, ປິ່ນແບບຫຼາຍໆໜ້າທີ່ຢູ່ໃບດຽວກັນເນາະ, ເຮົາສາມາດກຳນົດໄດ້. ສ່ວນໂຕລຸ່ມນີ້ເນາະ ເປັນ Portrait Orientation ເນາະ, ຕົວນີ້ຈະປ່ຽນຂຶ້ນມາເປັນປະເພດເຈ້ຍເນາະ, ເປັນລວງເຈ້ຍ. ຖ້າເລືອກຕົວນີ້ປຶບເນາະ ມັນກໍຈະເປັນລວງຕັ້ງເນາະ, ຖ້າເລືອກ Landscape ກໍຈະເປັນລວງນອນປະມານນີ້ ເປັນເຈ້ຍລວງຂວາງອອກມາເນາະ. ຕົວທີ່ສຳຄັນຄືຕົວນີ້ເນາະ, ຕົວນີ້ນີ້ຄືເປັນເລືອກປະເພດເຈ້ຍທີ່ເຮົາຕ້ອງການປິ່ນເນາະ. ໂດຍທົ່ວໄປແລ້ວເຮົາຈະເລືອກເປັນເຈ້ຍ A4, ຕົວນີ້ບໍ່ທັນໄດ້ເລືອກເນາະ, ມັນຈະເປັນ Letter ໃຫ້ເຮົາຄລິກເລືອກປ່ຽນເປັນເຈ້ຍ A4. ຕົວນີ້ເຫັນຫຼາຍໆຄົນເນາະ ມີບັນຫາເລື່ອງການປິ່ນເນາະ, ປິ່ນອອກມາປຶບ ທີ່ເຮົາດີໄຊໄວ້ໃນໂປຣແກຣມເນາະ ອອກມາມັນກໍບໍ່ຄືກັນ, ມັນຕົກຫຍັງຕ່າງໆ ກໍຄືເຮົາບໍ່ໄດ້ເລືອກຕົວນີ້ເນາະ. ຕົວນີ້ກໍຈະເປັນການຕັ້ງຄ່າຂອບເຈ້ຍເນາະ, ການຕັ້ງຄ່າຂອບເຈ້ຍວ່າຕ້ອງການເທົ່າໃດ. ແລ້ວ Excel ເນາະ ມັນຍັງມີຕົວໜຶ່ງທີ່ຈັດການສຳລັບສ່ວນຂອງການ print ເນາະ. ແລ້ວກັບໄປໜ້າທີໜຶ່ງກ່ອນ. ໂອເຄ ສ່ວນຂອງການ print ກໍຊິມີສ່ວນມຸມນີ້ເນາະ ຄືອັນນັ້ນເປັນ Show Margin ກໍຄືເຮົາສາມາດຕັ້ງຂອບໃນການ print ຕົວນີ້ເນາະ ໃນການສະແດງຂໍ້ມູນໄດ້. ເລືອກປຶບ ສັງເກດເບິ່ງຂໍ້ມູນມັນ ຕົວຢ່າງ ຕອນນີ້ຂໍ້ມູນມັນຢູ່ຄົບເນາະ ກໍຄືມັນຢູ່ເຊັນເຕີລະ ຫຼືວ່າຕ້ອງການຫຍັບຂໍ້ມູນມາທາງຊ້າຍຂວາຫຍັງຕ່າງໆ ກໍຫຍັບໄດ້ປະມານນີ້ເນາະ. ຕົວນີ້ກໍຄືເປັນ margin ສຳລັບ Excel ໃນການ print ເນາະ. ຕົວນີ້ກໍສາມາດເລືອກໄດ້ເນາະ. ໄປເບິ່ງໜ້າທີສອງ ໜ້າທີສອງມີຫຍັງ? ໜ້າທີສອງຂໍ້ມູນມັນຕົກປະມານນີ້ເນາະ. ເມື່ອກີ້ນີ້ສັງເກດເບິ່ງໜ້າທີໜຶ່ງ ເຮົາຕັ້ງຄ່າມາແລ້ວ ປະມານນີ້. ໜ້າທີສອງ ຖ້າສົມມຸດເຮົາຕ້ອງການແປງເນາະ ແປງກໍຄືເລື່ອນແປະ ຫຍັບ margin ມັນຫຍັງຕ່າງໆຂຶ້ນມາໄດ້ປະມານນີ້. ສັງເກດວ່າມັນຈະຫ່າງຂອບຊ້າຍຫຼາຍເນາະ ເຮົາກໍຈັດການຍ້າຍໄປເລີຍປະມານນີ້. ຕົວນີ້ກໍຍ້າຍເອົາຈ້ຳໆເລີຍເນາະ ເອົາມາໄປຈີ່ເສັ້ນຕົວນີ້ນີ້ ສັງເກດມັນຈະມີເສັ້ນ ແລ້ວກໍມີລູກສອນເລື່ອນຊ້າຍຂວາ ກໍສາມາດຫຍັບໄດ້ເນາະ ປະມານນີ້. ຫຍັບປຶບ ມີຫຍັງເພີ່ມມາບໍ່? ບໍ່ເພີ່ມເນາະ. ໂອເຄ ດຽວຫຍັບມາກ່ອນ ຂໍ້ມູນຈະເພີ່ມມາ ປະມານນີ້. ຂໍ້ມູນເຮົາຄົບແລ້ວບໍ່? ຍັງບໍ່ຄົບເນາະ. ອັນນີ້ກໍຄືເປັນການຕັ້ງຄ່າສຳລັບການ print ວ່າຂໍ້ມູນຈະມາຄົບບໍ່. ຖ້າ ຖ້າໃນລັກສະນະນີ້ຂໍ້ມູນມັນບໍ່ມາຕາມທີ່ເຮົາຕ້ອງການເນາະ, ເຮົາກໍສາມາດກັບໄປແປງກ່ອນຈຶ່ງປຣິ້ນໄດ້. ໂອເຄ ອັນນີ້ຄືຊີດທີໜຶ່ງ, ດຽວເຮົາມາຊີດສອງເນາະ, ຊີດທີສອງ ກໍຄືຂໍ້ມູນຊຸດຢູ່ປະມານນີ້ເນາະ ໃນການປຣິ້ນເມື່ອກີ້ນີ້. ໄຟລ໌ ແລ້ວກໍປຣິ້ນ ເບິ່ງຂໍ້ມູນມັນຊຸດຢູ່ໃສ ຢູ່ໜ້າທີສອງເມື່ອກີ້ເນາະ. ພໍດີຊຸດຂໍ້ມູນທັງໝົດເນາະ, ແຕ່ມັນບໍ່ມີຊາດຕົວທີ່ເຮົາເລືອກຫັ້ນເນາະ, ບໍ່ມີຊາດ, ເຮົາກໍສາມາດກັບໄປແປງໄດ້. ກັບໄປແປງເບິ່ງ, ເຮົາກໍຍ້າຍຕົວນີ້ເນາະ ໃຫ້ມັນຢູ່ໃນເຈ້ຍໃບດຽວກັນປະມານນີ້, ຍ້າຍໃຫ້ມັນລົງມາຢູ່ລຸ່ມ. ໂອເຄ ໃຫ້ມັນງາມເນາະ, ຈັດໃຫ້ມັນງາມ. ກໍຂະຫຍາຍຫຍັງໃຫ້ມັນງາມ ເຕັມໜ້າເຈ້ຍນະ ປະມານນີ້. ໂອເຄ ດຽວເຮົາກັບໄປເບິ່ງມຸມມອງໃນການປຣິ້ນເນາະ, ກໍເຂົ້າໄປໄຟລ໌ ປຣິ້ນອີກເທື່ອໜຶ່ງ. ປຣິ້ນ ໂອເຄ ໜ້າທີສອງ ໜ້າທີສາມມີຫຍັງ? ອັນນີ້ໜ້າທີສາມ ດຽວໄປເບິ່ງນຳວ່າແມ່ນຫຍັງທາງຫຼັງນີ້ນະ. ອໍ ເດືອນນະ ຕົວນີ້ນີ້ເດືອນ. ໂອເຄ ຖ້າມັນເກີນເນາະ ເຮົາກໍ ດຽວລົບເຊວອອກບໍ່? ລົບເຊວອອກເບິ່ງ. ເດືອນເກີນ ເຮົາຕ້ອງຍັດຕົວນີ້ມາທາງໜ້າເນາະ. ດຽວ ອັນເມີບເຊວກ່ອນ ອັນເມີບເນາະ. ດຽວຈະເອົາຮອດສະເພາະສ່ວນນີ້ ແລ້ວກໍເມີບໃໝ່ ເມີບເຊັນເຕີ. ລອງເບິ່ງໃໝ່. ອັນນີ້ຄືການຕັ້ງຄ່າໃນການປຣິ້ນເນາະ ໜ້າທີສອງ. ໂອເຄ ອັນນີ້ມັນຄືບໍ່ເຫັນເບິດ ເພາະວ່າຫຍັງ? ດຽວເຮົາລອງຊູມເບິ່ງນະ ເພາະວ່າຂະໜາດວິວມັນນ້ອຍ. ດຽວເຮົາຈະຊູມເບິ່ງ ຊູມເບິ່ງວ່າມັນເຕັມແລ້ວບໍ່ເນາະ. ກໍຄືຂະໜາດປຣິ້ນມັນກໍຈະປະມານນີ້ເນາະ, ມັນກໍຈະເຕັງໆກັນໜ້ອຍໜຶ່ງ, ເຮົາກໍສາມາດແປງໄດ້ເນາະ. ເວລາຕ້ອງການປຣິ້ນເນາະ ເຮົາກໍສາມາດແປງອອກມາໄດ້. ອັນນີ້ກໍຄືຮູບແບບໃນການກຳນົດຄ່າໃນການປຣິ້ນເນາະ ຫຼືປຣິ້ນອີກແບບໜຶ່ງເນາະ, ຄີລັດກໍຄືໃຊ້ເປັນປຸ່ມຄອນໂທນບວກຕົວ P ເນາະ ຢູ່ໃນຄີບອດ, ກົດປຶ້ມ ປຣິ້ນປຶບ ປະມານນີ້ນະ. ຖ້າຕ້ອງການຊູມເນາະ ກໍໃຫ້ກົດປຸ່ມຄອນໂທນ ອອລເຕີເນດ ແລ້ວກໍເລື່ອນເມົາຢູ່ຄີບອດເນາະ, ເລື່ອນຂຶ້ນເລື່ອນລົງ ກໍຈະເປັນການຊູມ ປະມານນີ້ເນາະ. ອັນນີ້ຄືປຣິ້ນສະເພາະ ປຣິ້ນທັງໝົດເວີກບຸກເນາະ. ຖ້າສົມມຸດວ່າຕ້ອງການປຣິ້ນສະເພາະຊີດທີ່ເຮົາເລືອກເນາະ, ຕົວຢ່າງຕ້ອງການເລືອກຊີດທີສອງນີ້ເນາະ, ກໍກົດ P ປຶບ ຄອນໂທນ P ເລືອກສະເພາະຊີດທີສອງ ປະມານນີ້. ແອັກທີບຊີດ ມັນກໍຈະມາສະເພາະຊີດດຽວເນາະ, ມີໜ້າດຽວ ປະມານນີ້. ຖ້າເຮົາເລືອກໂຕທີ່ປຣິ້ນເອັນທາຍເວີກບຸກ ກໍຄືມັນຈະມາທຸກຊີດທີ່ມີຂໍ້ມູນເນາະ, ທຸກໜ້າທີ່ມີຂໍ້ມູນ ປຣິ້ນມາເລີຍ. ຕົວນີ້ມີສອງໜ້າ ສັງເກດເບິ່ງເນາະ. ອັນນີ້ກໍຄືເປັນຫຼັກການໃນການຕັ້ງຄ່າເບື້ອງຕົ້ນສຳລັບການປຣິ້ນເນາະ. ຖ້າຕ້ອງການປຣິ້ນປຶບ ເອົາມາຄລິກບ່ອນປຣິ້ນນີ້ໄດ້ເລີຍເນາະ, ກົດປຣິ້ນປຶບ ມັນຈະຂຶ້ນໂປຣເຊສ ລັກສະນະນີ້ກໍຄືຄອນເນັກປຣິນເຕີເນາະ. ຄືຖ້າຂຶ້ນແບບນີ້ສະແດງວ່າຄອມເຮົາບໍ່ໄດ້ເຊື່ອມຕໍ່ປຣິນເຕີເນາະ. ຖ້າຂຶ້ນລັກສະນະເອີເຣີແບບນີ້ ກໍຄືຕອນນີ້ຄອມເຂົາບໍ່ໄດ້ເຊື່ອມຕໍ່ປຣິນເຕີເນາະ. ຖ້າເຊື່ອມຕໍ່ປຣິນເຕີປຶບ ມັນກໍຈະສາມາດປຣິ້ນໄດ້ເລີຍ, ມັນກໍສະແດງຂໍ້ມູນໃຫ້ເຫັນເນາະ. ຈະຂຶ້ນສະເຕຕັສຢູ່ໃນປຣິນເຕີຢູ່ນີ້ເນາະ. ຈະຂຶ້ນລັກສະນະນີ້ ກຳລັງປຣິ້ນເນາະ ປະມານນີ້, ແຕ່ວ່າຄືຂອງຂ້ອຍສະເຕຕັສມັນເອີເຣີ. ກໍປະມານນີ້ເນາະ ສຳລັບຫົວຂໍ້ຂໍ້ມູນໃນການປຣິ້ນໃນເອັກເຊວເນາະ, ພິມເອກະສານໃນເອັກເຊວ. ຖ້າຫາກຜູ້ໃດເນາະ ບໍ່ເຂົ້າໃຈວິທີການປຣິ້ນ ຫຼື ປຣິນເຕີມີບັນຫາຈັ່ງໃດເນາະ ກໍສາມາດຄອມເມັນ ຄອນແທັກຖາມໄດ້ເນາະ. ຖ້າມີຫຍັງແກ້ໄຂໄດ້ກໍຊິແນະນຳໃຫ້ເນາະ, ຖ້າແກ້ໄຂບໍ່ໄດ້ກໍສາມາດສ້ອມແປງໃຫ້ໄດ້ຄືກັນເນາະ. ຖ້າວິດີໂອຕົວນີ້ມີປະໂຫຍດຕໍ່ທ່ານ ກໍກົດໄລກົດແຊໃຫ້ແດ່ເນາະ. ສຳລັບມື້ນີ້ ຫົວຂໍ້ໃນການປຣິ້ນເອກະສານກໍຈົບພຽງເທົ່ານີ້ເນາະ. ຂໍຂອບໃຈເນາະ ສຳລັບຜູ້ທີ່ຕິດຕາມເບິ່ງເນາະ ຈົນຈົບວິດີໂອນີ້. ຂໍຂອບໃຈ.